ວັນທີ 21 ພຶດສະພາ 2025 ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາຄວາມຄືບໜ້າໃນການຈັດຕັ້ງປະຕິບັດການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ຢູ່ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງພົນຈັດຕະວາ ສູນທອນ ລາຊະສົມບັດ ຮອງຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີບັນດາຄະນະຮັບຜິດຊອບໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ຫງວຽນ ເທ ເຟືອງ ຮອງພະແນກຄຸ້ມຄອງການກໍ່ສ້າງ ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດບັນດາໜ້າວຽກໃນການກໍ່ສ້າງໃຫ້ທ່ານຮອງລັດຖະມົນຕີໄດ້ຮັບຊາບວ່າ ໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ຕັ້ງຢູ່ຫຼັກ 62 ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າກໍ່ສ້າງ 247 ຕື້ດົງຫວຽດນາມ, ເຊິ່ງແມ່ນທຶນຊ່ວຍເຫຼືອຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ, ບໍລິສັດຊົງດາ 7 ເປັນຜູ້ຮັບເໝົາກໍ່ສ້າງ. ໄລຍະຈັດຕັ້ງປະຕິບັດ 12 ເດືອນ, ເລີ່ມລົງມືຈັດຕັ້ງປະຕິບັດມາແຕ່ວັນທີ 12 ກໍລະກົດ ປີ 2024 ແບ່ງອອກເປັນເຈັດເຂດ ຄືເຂດຫ້ອງການຄຸ້ມຄອງບໍລິຫານ, ເຂດປິ່ນປົວ ແລະ ຟື້ນຟູສຸຂະພາບ, ເຂດຢ້ຽມຍາດ ແລະ ຮັບຕ້ອນ, ເຂດອາຄານສະໂມສອນປະຊຸມສຶກສາອົບຮົມ, ເຂດຄຸ້ມຄອງຜູ້ຕິດຢາເສບຕິດ, ເຂດຝຶກສອນວິຊາຊີບ ແລະ ເຂດເກັບມ້ຽນຂີ້ເຫຍື້ອ. ມາຮອດວັນທີ 5 ພຶດສະພາ 2025 ທາງບໍລິສັດຮັບເໝົາກໍ່ສ້າງໄດ້ລົງມືຈັດຕັ້ງປະຕິບັດກິດຈະການກໍ່ສ້າງ 17 ອາຄານ ແລະ ກິດຈະກຳອື່ນໆ ເປັນຕົ້ນ ອາຄານຢ້ຽມຍາດ ແລະ ຮັບຕ້ອນ, ອາຄານປິ່ນປົວ ແລະ ຟື້ນຟູສຸຂະພາບສອງຊັ້ນ, ອາຄານບ່ອນປະຈຳການພະນັກງານສອງຊັ້ນ, ເຮືອນຄົວກິນ ແລະ ບ່ອນກິນເຂົ້າພະນັກງານ ແລະ ອາຄານເຮືອນນອນຜູ້ຕິດຢາເສບຕິດສາມຊັ້ນ ຫົກຫຼັງ, ອາຄານສະໂມສອນຫ້ອງປະຊຸມ, ອາຄານດຳລົງຊີວິດລວມໝູ່, ອາຄານເຮືອນຄົວ ແລະ ບ່ອນກິນເຂົ້າຜູ້ຕິດຢາເສບຕິດ, ອາຄານສອນວິຊາຊີບສອງຫຼັງ, ອາຄານຫ້ອງການເຮັດວຽກສອງຊັ້ນ, ອາຄານສຶກສາອົບຮົມ, ກໍ່ສ້າງລະບົບອ່າງກັ່ນຕອງນ້ຳສະອາດ, ກໍ່ສ້າງກັນເຈື່ອນ, ກໍ່ສ້າງກຳແພງອ້ອມຮອບເຂດໃນ ແລະ ບັນດາກິດຈະກຳກໍ່ສ້າງພາຍນອກອື່ນໆ. ມາຮອດປັດຈຸບັນ, ໂຄງການດັ່ງກ່າວມີຄວາມຄືບໜ້າສຳເລັດປະມານ 72.65 ສ່ວນຮ້ອຍ. ໂອກາດນີ້, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ບໍລິສັດຊົງດາ 7 ທີ່ໄດ້ເອົາໃຈໃສ່ໃນການກໍ່ສ້າງ, ເຖິງແມ່ນວ່າບາງໄລຍະຈະພົບກັບຄວາມຫຍຸ້ງຍາກຈາກສະພາບດິນຟ້າອາກາດບໍ່ເອື້ອອຳນວຍກໍຕາມ, ແຕ່ຄະນະຮັບຜິດຊອບໂຄງການທັງສອງຝ່າຍກໍໄດ້ມີການປະສານສົມທົບ ສຸມທຸກກຳລັງ ເປັນຕົ້ນ ກໍແມ່ນເພີ່ມກຳລັງແຮງງານ, ວັດສະດຸໃນການກໍ່ສ້າງລົງໃສ່ໜ້າວຽກ, ເຮັດໃຫ້ການກໍ່ສ້າງດັ່ງກ່າວສຳເລັດຕາມຄາດໝາຍ.